ສະບາຍດີໝູ່ເພື່ອນເບິດສູ່ຜູ້ສູ່ຄົນ ສະບາຍດີຄືເກົ່າເນາະ. ນີ້ຊິພາທຸກຄົນມາເລາະແຄມເຮືອນເດີພີ່ນ້ອງເດີ. ມາເບິ່ງໝາກມ່ວງພີ່ນ້ອງ ໝາກມ່ວງດົກດົກ ມີແຕ່ໝາກໃຫຍ່ໆເລີຍນີ້. ອັນນີ້ໝາກມ່ວງສົ້ມເດີພີ່ນ້ອງເດີ ສົ້ມເນາະ. ແຕ່ວ່າສຸກນີ້ ໂອ້ຍ ຫອມຫວານຄັກຂະໜາດເລີຍພີ່ນ້ອງ. ໝາກມ່ວງພັນໂຕນີ້ເນາະ ນີ້ພັນນີ້ແຊບໆ ເວລາມັນສຸກ ແຕ່ວ່າເວລາມັນດິບນີ້ ໂອ້ ສົ້ມສຸດຍອດເລີຍພີ່ນ້ອງ ສົ້ມແຮງ. ແຕ່ວ່າສຸກນີ້ ໂອ້ ຫອມເດີພີ່ນ້ອງເດີ ແຊບຫຼາຍເນາະ ເວລາມັນສຸກ. ແຕ່ວ່າເວລາມັນດິບຍັງບໍ່ໄດ້ສຸກນີ້ ປໍ ສົ້ມຂະໜາດເລີຍພີ່ນ້ອງ ສຸດຍອດເລີຍ. ເອົາໄວ້ກິນສຸກເນາະ ໝາກກຳລັງໃຫຍ່ເນາະພີ່ນ້ອງ ສ່ຳແຂນເລີຍເນາະ ໝາກດົກປີນີ້. ນີ້ໂຕນີ້ກະພັນໂຕທີສອງເດີພີ່ນ້ອງເດີ. ອັນນີ້ກະ ອັນນ່າ ຂຽວສະເຫວີຍບໍ່ ຫຼືວ່າແນວໃດເນາະ ໝາກມ່ວງມັນເນາະພີ່ນ້ອງເນາະ. ໂຕນີ້ກິນດິບກະບໍ່ສົ້ມປານໃດນີ້ພີ່ນ້ອງ ບໍ່ສົ້ມເນາະ ຊິມັນໆເນາະ ແຊບໆໂຕນີ້. ເວລາສຸກກະແຊບເດີພີ່ນ້ອງເດີ ຫວານຫອມຄັກຂະໜາດເລີຍ ສາຍພັນໂຕນີ້ເນາະ. ໝາກມ່ວງມັນເນາະພີ່ນ້ອງເນາະ ໝາກໃຫຍ່ໆ ສ່ຳແຂນເລີຍພີ່ນ້ອງ ດົກຕ່ຳໆໜຶ່ງເດີນີ້. ມົດສົ້ມກະຫຼາຍພີ່ນ້ອງ ມົດສົ້ມເນາະ ມັນມາກິນໂຕເພ້ຍຢູ່ຕາມອັນນັ້ນໝາກມ່ວງນີ້ເນາະ ຕາມຄວັນໝາກມ່ວງພີ່ນ້ອງນີ້. ໝາກມ່ວງຂຽວສະເຫວີຍບໍ່ ຫຼືວ່າໝາກມ່ວງມັນນີ້ແຫຼະເນາະພີ່ນ້ອງເນາະ ບໍ່ຮູ້ພັນແທ້ເນາະ. ອັນໂຕນີ້ກະໝາກມ່ວງນ້ອຍພີ່ນ້ອງ ແຕ່ວ່າກະໃຫຍ່ຢູ່ເນາະ ໝາກມ່ວງກາງໆເນາະ ແຕ່ວ່າໝາກມັນຈະບໍ່ຍາວໂຕນີ້ ເປັນພວງຢູ່ພີ່ນ້ອງ ດົກດົກ ກົກນີ້ກະ ກົກນ້ອຍໆໜຶ່ງພີ່ນ້ອງ ແຕ່ວ່າດົກດົກເນາະ. ໝາກມ່ວງອັນນີ້ກະສົ້ມໜ້ອຍ ແຕ່ວ່າບໍ່ປານໃດເນາະ ພໍກິນໄດ້ຢູ່. ເວລາສຸກກະຫອມຫວານເນາະພີ່ນ້ອງເດີ ໝາກມ່ວງພັນໂຕນີ້ກະເນາະ. ເອົາມາປູກປະໄວ້ຕໍ່ໜ້າເຮືອນນີ້ພີ່ນ້ອງ ດົກດົກ ປີນີ້ສ່ຳຊິກິນ. ຍັງມີຫຼາຍຢູ່ເນາະພີ່ນ້ອງເນາະ ຍັງມີຫຼາຍສາຍພັນເດີ ແຕ່ບໍ່ໄດ້ຖ່າຍໃຫ້ເບິ່ງເນາະ ອີກສອງສາມພຸ້ນເນາະ. ຍັງໝາກມ່ວງ ກຊ ແດ່ ແລ້ວກະໝາກມ່ວງອີ່ຫຍັງເກາະ ຄືໝາກມ່ວງເບົາ ໝາກມ່ວງກະເບົາ ໝາກມ່ວງອັນນັ້ນນະເນາະ. ມັນຖ່າຍບໍ່ເຖິງມັນພີ່ນ້ອງ ມັນຢູ່ສູງເນາະ ກົກໃຫຍ່ ອັນນີ້ກົກນ້ອຍເນາະ. ຂອບໃຈຫຼາຍໆເດີ ບາຍບາຍເນາະ ພົບກັນຄລິບໜ້າ.